ເຮົາອີ່ມເຮົາກໍຊິໄດ້ເຮັດຄູ່. ສັດປ່າທຸກຄົນ ສັດປ່າ ມາປ່າກັນຍັງໄດ້ສັດປ່າສອງຖົງ. ກໍທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ທຸກຄົນເນາະ. ມື້ນີ້ກໍ ໄດ້ເຫັນຄືນນີ້ພໍດີ ນັ່ງເບິ່ງ ນ້ຳແບລດໆຢູ່. ຕົກໄມ້ຍິງໝູປ່າດີກວ່າ. ຍັງຈັບຈຸດ. ເຮົາອີ່ມເຮົາກໍຊິໄດ້ເຮັດຄູ່ ໂຕໄກ່ທຸກຄົນ ນາຍພານເພິ່ນຈັດມາ. ໂອ້ ແຂງນີ້ຄືແຂງເລີຍນະ ເດີຍ ໂອ້ ຍາວໆ. ໄດ້ມາແລ້ວ ເຮົາຫຼົກຄົນລົດພ້ອຍເດ້ ໄປປ່າເລີຍ. ນ້ອຍ ຫຼົກງ່າຍໆ ເອົາ ມັນກໍຫຼົກຍາກຄືກັນ. ໜາວຢູ່ພຸ້ນເອີຍ ຫວານຮ້ອນຢູ່. ບໍ່ແລ້ວ ຝົນຕົກເດ້ ຝົນຕົກໜາວນະ. ຄືເກົ່າ ໂຕນີ້ໃຫຍ່. ເອົາຄືເກົ່າ ເປັນໝູ່ຢູ່. ມີໝູ່ປາແຜ່ນ ປາ ປາຄືເກົ່າ ຫຼາຍ. ເບິ່ງທຸກຄົນນີ້ ທະນີ້ທຸກຄົນນີ້ ນີ້ ນີ້ ໂຕທະ ໂຕທະ ໂອ້ຍ ຢູ່ໂຄນຫ້ວຍກໍບໍ່ເຫັນຫ້ອຍໝູທຸກຄົນ ມັນກໍຢູ່ເຊີເລີໝູນີ້ທຸກຄົນ. ໂອ້ຍ ຢູ່ໂຄນຫ້ວຍບໍ່ມີ ລົງມາຫາກໍເຫັນແຕ່ຫ້ອຍ ຝົນທັນໄດ້ຕົກ. ໂອ້ ມັນເພິ່ງແລ້ວໝູນະ ນີ້ທຸກຄົນ. ໂອ້ຍ ທະໂຕ ຝົນຕົກບໍ່ມີທະແລ້ວທຸກຄົນເອີຍ ຈັບແລ້ວນີ້. ໂອ້ຍ ທະເລີຍ ໂຕທາກ ທາກ ຢູ່ບຸງຢູ່ຖ້ຳມີທາກແລ້ວທຸກຄົນເອີຍ. ຢູ່ໂຄນຫ້ວຍກໍບໍ່ມີໝູທຸກຄົນ ມັນຢູ່ໃນເດີ ນຳທາງກໍບໍ່ເຫັນຫ້ອຍ ຄືວ່າມັນບໍ່ເຄື່ອນຍ້າຍໄປສູງນີ້. ຄວາມສູງຄວາມເລິກນີ້ທຸກຄົນ ນີ້ ນ້ຳຕົນຕາດທຸກຄົນ ນ້ຳຕົນຕາດ. ນ້ຳຕົກຕາດທຸກຄົນ ເປັນນ້ຳຕົກຕາດນີ້ ສວຍງາມ. ສູງໄປສູງ 40-50 ແມັດ. ເອີ ຕິດໂທ້ ສອງ ສີ່ ຫົກ ແປດ ໂອ້ ເຈັດແປດໂຕທຸກຄົນ ໂຕຄວາຍ ໂຕຄວາຍ. ໂອ້ ໂຕໝູຄືດອກ ໂຕຄວາຍ. ໂອ້ ຂຶ້ນໄດ້ບໍ່ນີ້ທຸກຄົນ ເຫວສູງແທ້ນີ້. ໂອ້ ຈອກໄມ້ເລີຍທຸກຄົນ ອຶບ ເອີ ພຸ້ນ ໂອ້ ຂ້ອຍລົງພຸ້ນເຕເວວທຸກຄົນເອີຍ. ສັດປ່າທຸກຄົນ ສັດປ່າ ມາປ່າກັນ ສັດປ່າສອງຖົງ ເອີ ສັດປ່າສອງຖົງຢູ່ວ່າ ອາຫານດີເດ້. ໂອ້ ບ້ານເຮົາບໍ່ໄດ້ມີເດ້ ມີແກງເຫັດ ຢູ່ດົງຢູ່ປ່າເພິ່ນມີເຫັດ ໄປສອງຖົງພຸ້ນໄດ໋. ຈັດໂຕນີ້ອີກໜຶ່ງແຕ້ມອີກວ່າ ແຕ້ມຢູ່ໄຫຼບໍ່ທັນວ່າ. ເຈົ້າ ໂອ້ ເຮົາມີແຕ່ຂຶ້ນມາຫັ້ນແລ້ວໄດ໋ ບໍ່ພໍແລ້ວເນາະ ມີເຫັນໄປເລີຍ ເຫັນໄກ່ຕົວໜຶ່ງບິນໄປເລີຍ. ຜັກໜາມ ຍ່າງເອົາຜັກໜາມນຳນະ. ຄົນບ້ານນອກຄູ່ມື້ຄົນນີ້ເດີ ເຮັດຂີ້ດິນທຸກຄົນເອີຍ. ເຮັດນີ້ໜາວຕົກແຮງໆ ບາດນີ້ ເຕັມໂຫດອະຍະທຸກຄົນເອີຍ ໜຶ່ງເຫັດ ໜຶ່ງເຫັດ. ມາ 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 ພີ່ນ້ອງມາ ເອົາມາ ພີ່ນ້ອງເອີຍ ພາກຊ້າຍພາກຂວາເອີຍ ກິນເຂົ້ານຳກັນ. ບໍ່ມີຫຍັງຫຼາຍ ເຮັດ ໜຶ້ງເຫັດມື້ນີ້. ໂອ້ ໜຶ້ງເຫັດ ແລ້ວກໍແຈ່ວເພ້ຍໄກ່ ກໍລວກຜັກ ອາຫານບ້ານເຮົາ. ກິນໄປຊັ້ນແຫຼະ ນາຍພານກໍກິນເຫັດຄືກັນເດ້. ມັນຫາຫຍັງບໍ່ໄດ້ກິນເດ້. ຫ້ອຍມັນຍັງບໍ່ເຫັນດອກ. ໂອ້ຍ ໝູໄວ້ກ່ອນກໍໝົດລະ. ເດືອນ 9 ຈັກໜ້ອຍແຮ່ງກະຖີບເຫັດອັນນີ້. ຫຶ? ເດືອນ 9 ຈັກໜ້ອຍແຮ່ງຄັກ. ຫຼາຍ. ເຫັດນາແລນີ້ແຮ່ງແຊບ. ວ່າຊິໄປຕໍ່ໄກ່ ໄກ່ບໍ່ຫັນ. ບໍ່ມີໄກ່ເລີຍ. ນາແລແຊບ. ເຫາະກໍບໍ່ມີເນາະ. ແຕ່ກໍຝົນຕົກ ໂອ້ຍ ກໍເຫາະໄລ່ກັນ ຕົວໜຶ່ງກໍເໝັນ. ມາພີ້ພໍໄດ້ກິນ ຢູ່ບ້ານຍັງບໍ່ອອກດອກ. ໄປຫາກິນກໍໄດ້ກິນເນາະ. ເຮົາກໍເຮັດເພາະແລ້ວບັດນີ້ ຢູ່ບ້ານ. ຫຼັງຈາກກິນເຂົ້າແລງແລ້ວກໍຊິໄດ້ພັກຜ່ອນທຸກຄົນ. ສຳລັບຄລິບວິດີໂອນີ້ກໍຊິໄດ້ຈົບພຽງສ່ຳນີ້ນະທຸກຄົນເນາະ. ລໍຕິດຕາມເບິ່ງວ່າຄລິບວິດີໂອໜ້າວ່າມັນຊິເປັນແນວໃດ ຊິຫາກິນຢູ່ແນວໃດ. ສຳລັບຄລິບວິດີໂອນີ້ກໍຂໍຂອບໃຈທ່ານຜູ້ຕິດຕາມ ແລະ ຮັບຊົມເນາະ ແລ້ວກໍຂໍຂອບໃຈນຳພີ່ນ້ອງ ພໍ່ແມ່ເນາະ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ຂອບໃຈ ລ່ຳລວຍ ລ່ຳລວຍທຸກຄົນ.